ນັກຄົ້ນຄວ້າຢູ່ໃນສະຫະລັດໄດ້ເປີດເຜີຍຕົ້ນແບບຂອງໂທລະສັບມືຖືທີ່ໃຊ້ແບັດເຕີຣີ ຫຼື ຖ່ານ ໂດຍການໃຊ້ເທັກໂນໂລຈີທີ່ພວກເຂົາເຈົ້າຫວັງວ່າໃນທີ່ສຸດກໍຈະເອົາເຂົ້າໄປຢູ່ໃນກຸ່ມດຽວກັນກັບຜະລິດຕະພັນທີ່ຂາຍຢູ່ໃນຕະຫຼາດທົ່ວໄປ. ໂທລະສັບດັ່ງກ່າວແມ່ນຜົນງານຂອງນັກຄົ້ນຄວ້າກຸ່ມໜຶ່ງທີ່ມະຫາວິທະຍາໄລວໍຊິງຕັນ ໃນນະຄອນຊີແອດເທິນ ແລະ ວຽກງານທີ່ໄດ້ມາໂດຍການເກັບກ່ຽວພະລັງງານຈຳນວນນ້ອຍໆ ທີ່ໄດ້ມາຈາກສັນຍານຂອງວິທະຍຸ ທີ່ເອີ້ນວ່າຄວາມເຊື່ອຖືຂອງຄື້ນວິທະຍຸ ຫຼື RF. ນັກຂ່າວ VOA ຈອດ ພິວດິກ ມີລາຍງານກ່ຽວກັບເລື່ອງນີ້, ຊຶ່ງໄຊຈະເລີນສຸກ ຈະນຳມາສະເໜີທ່ານເປັນພາສາລາວໃນອັນດັບຕໍ່ໄປ. ຮາໂລ, ສະບາຍດີ. ສະບາຍດີ, ຂ້ອຍໂທມາຈາກໂທລະສັບທີ່ບໍ່ໃຊ້ແບັດເຕີຣີໃດ໋. ຂ້ອຍໄດ້ຍິນສຽງເຈົ້າດີ. ການຄົ້ນຄວ້າຂອງທັງສອງທ່ານນີ້ໃນມະຫາວິທະຍາໄລວໍຊິງຕັນ ອາດຈະບໍ່ຍິ່ງໃຫຍ່ເທົ່າກັບການຄົ້ນພົບຂອງທ່ານ ອາເລັກຊານເດີ ແກຣມ ເບລ ທີ່ປະດິດໂທລະສັບຂຶ້ນມາເປັນຄົນທຳອິດ, ແຕ່ເຂົາເຈົ້າເວົ້າວ່າການຄົ້ນພົບຂອງເຂົາເຈົ້າແມ່ນສຳຄັນຫຼາຍ. ໂທລະສັບທີ່ບໍ່ມີແບັດເຕີຣີໜ່ວຍນີ້ແມ່ນເປັນຄວາມກ້າວໜ້າທີ່ອັນໃຫຍ່ຫຼວງ ເມື່ອເວົ້າເຖິງຄວາມສາມາດຂອງເຄື່ອງອຸປະກອນທີ່ບໍ່ໃຊ້ຖ່ານ, ເພາະວ່າດຽວນີ້ພວກເຮົາມີອຸປະກອນທີ່ໃຊ້ໄດ້ຕະຫຼອດ, ຊຶ່ງຄົນສາມາດລົມ ແລະ ທັງເອົາຂໍ້ມູນໄດ້ຢ່າງລຽນຕິດ. ໂທລະສັບມືຖືໃຊ້ໄຟຟ້າຫຼາຍໂພດເພື່ອຈະໃຫ້ມັນໃຊ້ການໄດ້ໂດຍບໍ່ໃຊ້ແບັດເຕີຣີ. ແມ່ນແລ້ວ, ມັນກິນໄຟຟ້າຫຼາຍ. If you look at a typical cell ຖ້າຫາກເຮົາເບິ່ງໂທລະສັບແບບທຳມະດາ, ທີ່ຈິງແລ້ວເຮົາໃຊ້ພະລັງງານປະມານຫຼາຍຮ້ອຍມິລລິວັດ, ໃນຂະນະທີ່ມັນໃຫ້ເຮົາໂທອອກສຽງໄດ້ ແລະ ມັນກໍເປັນໄປບໍ່ໄດ້ທີ່ຈະເຮັດໃຫ້ອຸປະກອນເຊັ່ນນັ້ນບໍ່ຕ້ອງໃຊ້ແບັດເຕີຣີ. ສະນັ້ນ, ສິ່ງທີ່ພວກເຮົາເຮັດກໍຄືການເຮັດໃຫ້ຈຳນວນພະລັງງານນັ້ນຫຼຸດລົງໃນລຳດັບຕ່າງໆຂອງຂະໜາດ. ເມື່ອໃດພວກເຂົາເຈົ້າສາມາດເຮັດແນວນັ້ນໄດ້, ເຂົາເຈົ້າກໍໄດ້ໂທລະສັບທີ່ສາມາດໝູນໃຊ້ພະລັງງານແມ່ເຫຼັກໄຟຟ້າທີ່ເຕັ້ນເປັນຈັງຫວະຢູ່ອ້ອມຂ້າງຂອງພວກເຮົາ ໃນແບບເປັນຄວາມຖີ່ຂອງຄື້ນວິທະຍຸ ຫຼື RF ນັ້ນໃຫ້ເກີດເປັນປະໂຫຍດໄດ້. ຄວາມຖີ່ຂອງຄື້ນວິທະຍຸທີ່ມີຢູ່ທົ່ວໄປແມ່ນມີຢູ່ອ້ອມຕົວພວກເຮົາ, ເຊັ່ນ ສະຖານີວິທະຍຸ FM AM ຈະກະຈາຍຄື້ນວິທະຍຸອອກໄປ, ສະຖານີໂທລະພາບ ແລະ ເສົາໂທລະສັບມືຖືຂອງພວກເຮົາກໍຈະເຮັດຈັ່ງຊັ້ນຄືກັນ. ສິ່ງເຫຼົ່ານີ້ລ້ວນແລ້ວແຕ່ສົ່ງຄວາມຖີ່ຂອງຄື້ນອອກໄປ. ທີ່ຈິງແລ້ວໂທລະສັບແມ່ນດູດເອົາພະລັງງານທີ່ມີຢູ່ອ້ອມຂ້າງນັ້ນໝົດ. ເຮົາບໍ່ສາມາດເຮັດທຸກສິ່ງທຸກຢ່າງໄດ້ຢູ່ໃນໂທລະສັບມືຖືໃນປັດຈຸບັນ, ແຕ່ເຖິງຖ້າວ່າແບັດເຕີຣີຂອງເຮົາຫາກຕາຍ, ພວກເຮົາກໍຈະບໍ່ຈົນຕາແຈ. In the future ໃນອະນາຄົດ, ໂທລະສັບສະຫຼາດທຸກໜ່ວຍຈະມີປຸ່ມທີ່ຈະບໍ່ໃຊ້ຖ່ານມານຳອີກດ້ວຍ, ຊຶ່ງຈະເຮັດໃຫ້ເຮົາສາມາດໂທອອກໄດ້ເມື່ອແບັດເຕີຣີຂອງເຮົາໝົດໄຟ. ໂດຍທີ່ມີຫຼັກຖານທີ່ຢືນຢັນວ່າຄວາມຄິດອັນນີ້ໃຊ້ໄດ້, ນັກຄົ້ນຄວ້າສອງຄົນນີ້ພາກັນຜັນຂະຫຍາຍຜະລິດຕະພັນນີ້ໃຫ້ຫຼາຍຂຶ້ນ ເພື່ອໃຫ້ຄົນສາມາດສົ່ງຂໍ້ຄວາມ ແລະ ເບິ່ງເວັບໄຊໄດ້. ພວກເຮົາມີຄວາມຕື່ນເຕັ້ນຕໍ່ເທັກໂນໂລຈີນີ້ຫຼາຍອີ່ຫຼີ ແລະ ມະຫາວິທະຍາໄລວໍຊິງຕັນກໍມີ IP ຫຼື Internet Protocol ສຳລັບການເຮັດແນວນີ້ ແລະ ພວກເຮົາກໍຊອກຫາຊ່ອງທາງເພື່ອຈະເຮັດໃຫ້ການຜະລິດຕະພັນນີ້ຂາຍໄດ້ ແລະ ໃຫ້ມັນໄປຢູ່ໃນມືຂອງຄົນຢ່າງແທ້ຈິງ ແລະ ໃຊ້ລະບົບນີ້ຢ່າງກວ້າງຂວາງຂຶ້ນກວ່າເກົ່າຢ່າງແທ້ຈິງ. ທີມງານດັ່ງກ່າວຄາດວ່າຈະມີສິນຄ້າພ້ອມທີ່ຈະວາງຂາຍໃນຕະຫຼາດພາຍໃນເວລາບໍ່ດົນເຖິງ 1 ປີ. ໄຊຈະເລີນສຸກ VOA.